ຍັງເວລາອີກ 8 ນາທີຈະເລີ່ມຕົ້ນການສະແດງ, ເພາະສະນັ້ນ ປະຊາສຳພັນເຖິງພາກສ່ວນສິລະປາກອນທຸກພາກສ່ວນກະກຽມ. ນ້ຳໃຈວັນຊາດທີ 2 ທັນວາ ໝັ້ນຍືນ! ກ້າວເດີນເຂົ້າສູ່ໜ້າຜາໃສ ແຫ່ງຄວາມທຸກຊາດທຸກພັກປະຊາຊົນ ຮັ່ງມີ ເຂັ້ມແຂງ ເປັນເອກະລາດ, ຮັກສາໄດ້ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ. ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ເປັນເສນາທິການໃຫ້ແກ່ ສົງຄາມຕໍ່ສູ້ກູ້ຊາດ ຍາດເອົາເອກະລາດ. ພວກເພິ່ນປຽບເໝືອນເຫຼັກກ້າທີ່ຖືກສຸກລໍມາແລ້ວຫຼາຍທົດສະວັດ. ພາຍຫຼັງທີ່ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 9 ປະຊາຊົນລາວ ກອງທັບປະຊາຊົນຕ້ານການຮຸກຮານຂອງຈັກກະພັດ ຂອງນາຍທ່ານເສນາບັນຊາການເມືອງ ພະລາທິການເຕັກນິກ ເປັນຫົວຈັກຫຼັກແຫຼ່ງໃນການບັນຊາຄຸ້ມ ສູ້ຮົບ ຮັບປະກັນການລຳລຽງຂົນສົ່ງ ປະກອບສ່ວນກອບກູ້ໄພພິບັດທຳມະຊາດ ຮັບໃຊ້ການນຳ ແລະ ເຮັດໜ້າທີ່ອື່ນຕາມການມອບໝາຍ. ສົງຄາມ ແມ່ຍິງລາວຍາມໃດກໍໄດ້ຄຽງບ່າຄຽງໄຫຼ່ກັບເພດຊາຍ ປະກອບສ່ວນເປັນທະຫານລາດກອງຫຼອນ ລຳລຽງຂົນສົ່ງສະບຽງອາຫານ ອາວຸດ. ແນວຮົບສືບຂ່າວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 2 ເປັນຄູ່ແກ້ວຕາທິບ ແມ່ນຕົວແທນໃຫ້ແກ່ເອື້ອຍນ້ອງທະຫານທີ່ກອງຮ້ອຍໂດດຈ້ອງ 306 ກອງພັນໃຫຍ່ ວິຊາການມີຄວາມໃຫ້ຮັ່ງມີເຂັ້ມແຂງ. ກ່ອນນ້ອງນ້ອຍໂຮງຮຽນວັດທະນະທຳຊົນເຜົ່າກອງທັບ ຄວາມສະຫງົບ ໄດ້ຮັບການປ້ອງກັນຄວາມສະຫງົບປະຊາຊົນລາວທີ່ມີທ່າແທ້ ສັງຄົມນິຍົມ. ຂໍສຽງຕົບມືຕ້ອນຮັບການສະແດງຝູງບິນ ມີ 17 ສີລຳ ປະກອບມີ ທຸງຊາດ, ທຸງພັກ, ທຸງ 50 ປີ ແລະ ແຜ່ນຄຳຂວັນ ນ້ຳໃຈທີ 2 ທັນວາ ໝັ້ນຍືນ. ກັນບັນດາກອງປະຊຸມລະດັບຊາດ, ລະດັບສາກົນ, ຜູ້ນຳພັກລັດ, ແຂກຂັ້ນສູງທັງພາຍໃນ ແລະ ຕ່າງປະເທດ, ບັນດາພິທີການງານສຳຄັນຕ່າງໆ ໃຫ້ມີຄວາມປອດໄພ. ປະຕິວັດລາວ, ຊາວໜຸ່ມແມ່ນກຳລັງປະຈັນບານຂອງພັກ ທີ່ເຕັມໄປດ້ວຍແມ່ຈິດຈິດຟົດຟື້ນປະຕິວັດ, ໂດຍແມ່ນສູນກາງຊາວໜຸ່ມປະຊາຊົນປະຕິວັດຕັ້ງການເມືອງສັງຄົມຂອງຊົນຊັ້ນກຳມະກອນ ແລະ ຊາວຜູ້ແຮງງານລາວທີ່ກວ້າງຂວາງ ໃນລະບົບການໃໝ່ຮອບດ້ານ ແລະ ມີຫຼັກການນຳພາຂອງພັກ ແລະ ປະຕິບັດຄຳຂວັນກຳມະບານລາວເຂັ້ມແຂງ, ທັນສະໄໝ, ສາມັກຄີ, ມີວິໄນ ແລະ ນ້ຳໃຈສາກົນກຳມະຊີບ ແລະ ປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ ຕິດພັນກັບຂະບວນການຮັກຊາດ ແລະ ພັດທະນາຢ່າງກວ້າງຂວາງ. ກ້ອນກຳລັງ ກວດກາພັກມີພາລະບົດບາດເປັນເສນາທິການ ແລະ ຮັບຜິດຊອບຕໍ່ຜົນໄດ້ຜົນເສຍ ກ່ຽວກັບການເຄື່ອນໄຫວວຽກງານຕິດຕາມກວດກາພາຍໃນພັກ ຕໍ່ຄະນະບໍລິຫານງານສູນກາງພັກ, ກົມການເມືອງລາວໃຫ້ມີຄວາມຮູ້ຄວາມສາມາດ, ມີຄຸນນະທຳ ແລະ ຄວາມຮັບຜິດຊອບ.